າມາເບິ່ງກາເຟ ກິໂລລະ 5 ລ້ານກີບ. ມັນຂີ້ແບບຊີ້ແລ້ວ ເຮົາຈັດການຈັ່ງໃດກັບເມັດກາເຟ? ຊ່ວງລະດູກາເຟດຽວນີ້ ຂີ້ມັນເຮົາບໍ່ໄດ້ເອົາມານຳໃຊ້ ເກັບເມັດມັນແລ້ວໄປຕາກຢູ່ໃນຮົ່ມໃຫ້ມັນແຫ້ງ ຫຼັງຈາກນັ້ນເຮົາໄປໝັກຢູ່ໃນໄຮ່ 6 ເດືອນຫາ 3 ປີ ຈຶ່ງເອົາມາຕຳ. ໂຕນີ້ຈັກປີນີ້ອ້າຍ? ອັນນີ້ຫາກໍໄດ້ 6 ເດືອນ. ລາຄາເທົ່າໃດໂຕນີ້? 5 ລ້ານກີບ. ຄັນໄດ້ 3 ປີຂຶ້ນໄປໄດ້ 25 ລ້ານ. ສະບາຍດີພີ່ນ້ອງ, ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ມື້ນີ້ສາວລາວໃຕ້ພາມາເລາະໃຕ້ສຸດຂອງປາກເຊ ເມືອງໂຂງ ເພາະວ່າຕອນນີ້ພວກເຮົາຢູ່ທີ່ເມືອງໂຂງເນາະພີ່ນ້ອງເນາະ. ດຽວຊິພາມາຊິມບັກຕານ ແລ້ວກະນ້ຳຂອງບັກຕານເນາະ. ດຽວພາມາຊິມນ້ຳຕານເມືອງໂຂງກັນເນາະ. ດຽວຕອນນີ້ກະເພິ່ນກຳລັງປອກກັນຢູ່, ດຽວເຮົາໄປເບິ່ງກັນເລີຍດີກວ່າເນາະ. ອັນນີ້ກະເຄີຍກິນແຕ່ບັກຕານເນາະ, ຍັງບໍ່ເຄີຍກິນນ້ຳມັນເທື່ອ. ນ້ຳມັນນີ້ຢູ່ບ່ອນໃດ? ຢູ່ໃນໜ່ວຍມັນບໍ ຫຼືວ່າຢູ່ໃນໃສ? ມັນຊິເປັນ ຫຍັງວະ ເຂົາຮ້ອງອັນດອກມັນ. ດອກຫວາ? ດອກ ເຂົາຈະຕັດດອກມັນແລ້ວຊິມີນ້ຳໄຫຼອອກມາ. ໂອ້ ເຂົາຈະເອົາກະບອກໄປໃສ່ໄວ້. ໜ້າສົນໃຈ. ໄປ ດຽວເຮົາໄປເຊເວເບິ່ງກ່ອນ. ຂາຍຈັ່ງໃດອັນນີ້? ໂຕໃດ? ອັນໂຕເຈົ້າປອກຢູ່ນະ ໂດຍ. 7 ຕາ 20. 7 ຕາ 20 ພັນ. ເພິ່ນຊິໂຄສະນາຕໍ່. ບັກຕານນີ້ແມ່ນຫຼາຍບໍ່ຊ່ວງນີ້? ໂດຍ ຫຼາຍ. 30. ອັນໂຕໃຫຍ່ເດ້? ໂຕໃຫຍ່ 70. ເອົາໂຕນີ້ ໂຕນີ້ແມ່ນຫຍັງເກາະ? ເອົາໄປໃສ່ຕຳບັກຫຸ່ງຫຍັງກໍໄດ້. ແມ່ນ ນ້ຳຕານຕົ້ມເຂັ້ມ. ນ້ຳຕານອີ່ຫຍັງອັນນີ້? ຫື? ນ້ຳຕານ ນ້ຳຕານເມືອງໂຂງ. ນ້ຳຕານເມືອງໂຂງ ທີ່ເຮັດຈາກນ້ຳຕານອັນນີ້ນີ້ຫວາ? ໂດຍ ໂດຍ. ບອກໃຫ້ ເຮັດຈາກໝາກມັນ. ນ້ຳຕານນີ້ບໍ່ ນ້ຳຕານປີບ. ຈັກອັນແລ້ວ ແຕ່ວ່າອັນນັ້ນຕ້ອງ ຕຳສົມ. ໂຕນີ້ກັບໂຕຢູ່ຖົງແມ່ນອັນດຽວກັນບໍ່? ແມ່ນບໍ່? ໂດຍ ໂດຍ ໂຕນີ້ແມ່ນກ້ອນນ້ອຍ. ເຄີຍເອົາມາກິນຫຼິ້ນ ແຊບ. ຕ້ອງບອກເບິດຫຼາຍ. ສົມ ແຊບບໍ່? ແຊບ ອ່ອນໆດີ ມັນມີນ້ຳຢູ່ຂ້າງໃນພ້ອມ. ແມ່ນ. ດັ້ງເດີມເດ້ ແຕ່ເກົ່າແກ່ບູຮານ ນັບຖືເປັນຕັ້ງຫຼັກປັກຖານສ້າງບ້ານເມືອງໂຂງທີ່ສ້າງ. ໃໝ່ໆ ໜຸບໆ ນຸ້ມໆ. ມື້ໜຶ່ງເຮົາປອກປະມານຈັກໜ່ວຍ? ແລ້ວແຕ່ ມື້ຂາຍດີກະ 40-50 ໜ່ວຍ ມື້ຂາຍບໍ່ດີກະບໍ່ໄດ້ຂາຍ. ສ່ວນຫຼາຍລູກຄ້າແຖວນີ້ແມ່ນຫຍັງ ເປັນຄົນທາງໃດ? ລູກຄ້າຂອງເຮົານີ້? ອໍ ເປັນຄົນນີ້ແຫຼະ ແຖວຕ່າງແຂວງຫຍັງເຂົາເຈົ້າກໍມາ ຕ່າງແຂວງແດ່ ແລ້ວກໍໂອນບ້ານ. ຄືຫຼາຍໆແບບຊີ້ ເຂົາເຈົ້າແມ່ນໄປເອົາມາແຕ່ໃສ? ນີ້ກົກແຖວບ້ານເຮົານີ້ແຫຼະ. ກົກແຖວບ້ານນີ້ບໍ? ໂດຍ. ມີບໍ່ອຶດເລີຍແມ່ນບໍ່? ແມ່ນ. ຢູ່ແຖວທົ່ງນີ້ແຮງຫຼາຍ. ແມ່ນບໍ່? ບໍ່ສ່ຳຊິກິນເລີຍເນາະເຈົ້າເນາະ. ຊື້ເຂົາຄືກັນ ເພາະວ່ານ້ອງກະບໍ່ແມ່ນຄົນຢູ່ກັບນີ້ ເປັນຄົນບ້ານດອນ. ນີ້ຄືປອກງ່າຍໆດີແຫຼະເດ້ ປຶບ ສ່ຳນີ້ນີ້ອອກແຫຼະ. ປອກຄືປອກບັກພ້າວບໍ່? ບໍ່ ບໍ່ຄື. ບໍ່ຄືເນາະ. ແມ່ນ. ຊີມບໍ່ສາວນ້ອງ? ຊີມ ຊີມ ຊື້ ຊື້. ຂ້ອຍຈື່ສຽງເຈົ້າ ຂ້ອຍແນມເບິ່ງໜ້າ ຂ້ອຍລະວ່າແມ່ນແທ້. ອັນນີ້ແມ່ນເຮົາກິນໄດ້ເລີຍຫວາ? ຖ້າເຈົ້າ ອັນນີ້ກໍປອກເປືອກກໍໄດ້. ຄັນເຮົາບໍ່ປອກເດເປັນແນວໃດ? ມັນຈະຝາດໜ້ອຍໜຶ່ງ. ໂອ້ ເຈົ້າຊິປອກບໍ່? ປອກ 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 ປອກ. ລໍລົມແມ່ຄ້າ ໄດ້ກິນພ້ອມ. ຮ້ານດຽວກັນບໍ່? ໂດຍ. ນີ້ນະພີ່ນ້ອງ ບັກຕານມັນຈະເປັນຈັ່ງຊີ້ ໂດຍ. ເອົາອັນນີ້ຂ້ອຍແດ່ປຸກໜຶ່ງ. ອັນນີ້ໄດ້ຂາຍຈັ່ງໃດ? ພວງໜຶ່ງ 40. ເອົານີ້ພວງໜຶ່ງ ເອົານີ້ປຸກໜຶ່ງ. ເຂົາເຈົ້າໄປເຮັດຫຍັງກິນອັນນີ້? ຜັດໝີ່ ຕົ້ມເຂັ້ມ. ອໍ ໂອເຄ ໂອເຄ. ເອົ້າ ຊິກັບແລ້ວ. ແປັບໜຶ່ງ. ປອກໃຫ້ຂ້ອຍແດ່. ເຈົ້າຊື່ຫຍັງ? ຊື່ນ້ອຍ. ຊື່ນ້ອຍ. ຊວນໆເຂົາເຈົ້າມາຊິມແດ່ດູ. ບໍ່ຮູ້ຊິວ່າ. ໃຜໄກໄປໄກມາກໍມາແວະກິນບັກຕານໄດ້ເນາະ. ຢູ່ໃສອັນນີ້? ບ້ານຫຍັງອັນນີ້? ບ້ານຫີນສິ່ວ. ບ້ານຫີນສິ່ວ. ແມ່ນ ຫີນສິ່ວ ເມືອງໂຂງ. ຄັນຢາກກິນນີ້ຕ້ອງມາຊ່ວງລະດູໃດ? ຊ່ວງເດືອນ 4 ຫຼືວ່າປີໃໝ່ລາວ. ເດືອນ 4 ຫຼື ມັນຈະຫຼາຍ. ຄັນຫຼັງຈາກນັ້ນເດ? ຮະ? ບໍ່ມີແລ້ວ. ແມ່ນ ວິດກາຍນີ້ກໍແມ່ນບໍ່ມີແຫຼະ. ປາເດ ຊ່ວງໃດຫຼາຍ? ຊ່ວງນີ້ແຫຼະ ປາກຳລັງຂຶ້ນ ເນາະ. ໃຜມັກກິນປາລະມາເລີຍ ທັງປາທັງບັກຕານ ອາຫານການກິນອຸດົມສົມບູນເນາະ. ໂດຍ. ພໍແລ້ວສ່ຳນັ້ນນະ. ຂອບໃຈຫຼາຍໆເດີ. ອັນນີ້ເທົ່າໃດ? ອັນນີ້ເທົ່າໃດ? ໃນໜຶ່ງບໍ? ອືຫື. ເຮົາຂາຍແປດໃນ 20 ພັນ. ບັກນາວພັນເລີຍ. ດຽວໂອນເງິນໃຫ້. ບໍ່ ເອົາໂລດ. ມື້ໜ້າຊິມາກິນນຳອີກ. ບໍ່ ບໍ່ເອົາ. ເອົາ ຂອບໃຈເດີ. ຂອບໃຈຄືກັນ. ຂອບໃຈ ບາຍບາຍ ແລ້ວພົບກັນໃໝ່. ສະບາຍດີເມືອງໂຂງ ຕອນນີ້ເຮົາຢູ່ໃສຈ໊ະ? ຕອນນີ້ ໂດຍ ຕອນນີ້ຊິຂ້າມໄປ ມາເມືອງແສນ ຊິຂ້າມໄປຫາອາຈານຈອນ. ໄປຫາອາຈານຈອນ. ອາຈານຈອນຄືໃຜ? ຄາເຟໃໝ່ ອາຈານໃຫຍ່ຜູ້ດັງຂອງພາກໃຕ້. ໃຕ້ເລີຍແມ່ນບໍ່? ແລ້ວຄືແມ່ນ້ຳຂ້າງຫຼັງທີ່ເຮົາເຫັນຄືແມ່ນ້ຳຫຍັງນີ້? ແມ່ນ້ຳຂອງ. ແມ່ນ້ຳຂອງ. ໄປຫາກຳປູເຈຍ. ໄປຫາກຳປູເຈຍ. ກຳປູເຈຍຢູ່ໃສ? ຢູ່ພຸ້ນ. ໂອ້ ແລ້ວທາງນີ້ແມ່ນຫຍັງ? ຝັ່ງລາວຄືກັນ ແຕ່ວ່າເບື້ອງເປັນດອນ ເປັນແຂວງຈຳປາສັກ. ໂດຍ ຄືແຖວນີ້ນີ້ກໍຄືແບບ ປະຊາຊົນສ່ວນຫຼາຍເພິ່ນຫາປາເປັນສ່ວນໃຫຍ່ແມ່ນບໍ່? ເພາະວ່ານ້ຳຂອງກວ້າງໃຫຍ່ໄພສານເນາະ. ແລ້ວອັນນັ້ນເຫັນເຂົາເຈົ້າຂົນເຄື່ອງໄປ ເຂົາເຈົ້າໄປໃສ? ຄືນ້ອງເຫັນໃນຮູບທີ່ເຂົາເຈົ້າເອົາລົງຫັ້ນນະ. ແມ່ນເຂົາເຈົ້າເອົາປາຂຶ້ນມາຈາກບ່ອນນີ້ແມ່ນບໍ່? ມີຫຼາຍບ່ອນ. ມີຫຼາຍບ່ອນບໍ່? ຢູ່ ມັນຈະມີເປັນເຂດຂອງບ່ອນເຂົາ ປະຊາຊົນແທ້ເຂົາວ່າຈັ່ງໃດ ມີບ່ອນເຂົາຫາ. ເຂດນີ້ກໍແມ່ນບ່ອນເຮືອທີ່ເຂົາຊື້ໄປກ່ອນແຕ່ລະດອນ. ໂດຍ ຄືແຕ່ລະດອນນີ້ ດອນໃດໃຫຍ່ກ່ອນໝູ່ໃນທາງນີ້? ກໍແມ່ນດອນນີ້ແຫຼະ. ດອນໂຂງນີ້ແມ່ນບໍ່ ທີ່ວ່າໃຫຍ່ກ່ອນໝູ່? ແມ່ນ ກາງດອນ. ກາງດອນເລີຍເນາະ. ຍ່າງໃຫຍ່ກວ່າໝູ່. ບ່ອນທີ່ເຮົາຢູ່ນີ້ແມ່ນອ້ອມຮອບດ້ວຍນ້ຳເລີຍບໍ່ດອນ? ວ້າວ ຄືຟາກນັ້ນກໍຈະເປັນອີກໝູ່ບ້ານໜຶ່ງ. ໝູ່ບ້ານນັ້ນຄົນຫຼາຍບໍ່? ຫຼາຍເດ້ມັນ ຢູ່ຫັ້ນດອນຫຍັງເດ້? ດອນຂະເໝົາບໍ່? ດອນຂະເໝົາ. ກັບບ້ານບໍ່? ຊິກັບໄປພຸ້ນບໍ່ ຫຼືວ່າຫາກະມາ? ຊິເມືອດອນພຸ້ນບໍ່? ໂອ້ ມາພີ້. ເຮືອຫຼາຍເນາະ. ໂອ້ ເຮືອຫຼາຍອີ່ຫຼີເນາະພີ່ນ້ອງເນາະ. ລົດຈັກລົດຫຍັງເຂົາກໍຂີ່ບັດໄປ. ລົດຈັກລາຄາເທົ່າໃດຂີ່ບັດ? ພີ່ນ້ອງ ເຂົາເຈົ້າຫາປູຫາປາກັນນະ ເຮືອເຕັມເລີຍ. ພາມາເບິ່ງເນາະພີ່ນ້ອງເນາະ ມີໂອກາດດຽວຊິໄປຢາມດອນຂະເໝົາ. ອ້າຍນີ້ລູກສອດຂະເໝນບໍ່? ສອດໜ້ອຍໜຶ່ງ. ສອດໜ້ອຍໜຶ່ງ. Can you speak Khmer? ບັງປະປະປະ. ແປວ່າຫຍັງ? ແປວ່າຫຍັງ? ຊິກັບ. ຮະ? ຊິກັບ. ຊິກັບ. ກັບເມືອປາກເຊ. ຂ້ອຍຮັກເຈົ້າ ເອີ້ນວ່າຈັ່ງໃດພາສາຂະເໝນ? ໄດ້ຢູ່ບໍ່? ບໍ່ໄດ້ ບໍ່ໄດ້ ບໍ່ໄດ້. I love you ສັນລັກຄຸນ. ຕອນນີ້ກໍຂີ່ລົດມາຮອດຂົວແລ້ວເນາະ. ອັນນີ້ກໍຄືຂົວຢູ່ທີ່ດອນໂຂງ. ຂົວໂຕນີ້ນີ້ສ້າງຂຶ້ນເມື່ອປີ ສ້າງແລ້ວ 2014 ສ້າງສຳເລັດ. 2014. ໃຊ່. ຜູ້ໃດເປັນຄົນສ້າງອັນນີ້? ອັນນີ້ແມ່ນຕາມ ຜູ້ເຖົ້າເປັນຄົນສ້າງ. ຂໍນຳກ່ອນຈີນ ຂໍນຳຈີນມາສ້າງ. ເພື່ອເປັນຂົວໃຫຍ່ ຂົວງາມເລີຍເນາະ. ອັນນ້ອງເຫັນດອນກາງ ເຂົາຈະເອີ້ນດອນຫຍັງອັນນັ້ນ? ດອນນີ້ບໍ່ແນ່ໃຈ. ແຕ່ວ່າສະອອນທີ່ແບບປະຊາຊົນຫາປານີ້ ພີ່ນ້ອງເອີຍ ບໍ່ອົດຢູ່ອົດກິນເນາະ. ຄືປາແຫ້ງ ເຂົາໄປຂາຍຢູ່ວຽງຈັນນະ ເຂົາເຈົ້າກໍວ່າປາມາແຕ່ດອນໂຂງນີ້ແຫຼະ ຂີ່ຍົນໄປຮອດວຽງຈັນພຸ້ນເດ້ນີ້ນະ ແມ່ນບໍ່? ປາຂີ່ຍົນໄປຂາຍຢູ່ພຸ້ນ. ຜູ້ໃດແຫຼະ? ເພິ່ນຝາກທາງຍົນເດ້. ຝາກດ່ວນນະພີ່ນ້ອງເນາະ ພຸ້ນນະ ປ້າ ເຫັນບໍ່? ແລະຕອນນີ້ເຮົາກໍມາຮອດແລ້ວເນາະ ກາເຟບ້ານ 45 ເນາະ ເປັນກາເຟຂີ້ເຫງັນ. ໂອ້ ນີ້ວ່າໂຕເຫງັນ ເຫງັນ ເຫງັນ. ມັນກິນແລ້ວລະຂີ້ ຂີ້ແລ້ວເຂົາເຈົ້າກວດເອົາຢູ່ນີ້. ແມ່ນ. ເພິ່ນມີເຫງັນກໍຕ້ອງມີໜາມແມ່ນບໍ່? ອັນນີ້ບໍ່ມີ. ມັນແຂວ ຕົວໃຫຍ່ເນາະ. ອັນນີ້ເຂົາຮ້ອງເຫງັນຫຍັງ? ໂອ້ ຈະເປັນປ້າຍໃສ່ເນາະ. ເຫງັນອົມ. ເຫງັນອົບ. ເຫງັນອົນ. ເຫງັນອົງ. ນີ້ກໍຈະເປັນບ່ອນຢູ່ຂອງນ້ອງເຫງັນເດ້ ລ້ຽງໄວ້ ນີ້ໆໆ ລາວກໍຈະນຳຂີ້ໄປທຳຄວາມສະອາດລ້າງປາກ. ນ້ອງຖາມແດ່ ຫຼັງຈາກມັນຂີ້ແບບຊີ້ແລ້ວ ເຮົາຈັດການຈັ່ງໃດກັບເມັດກາເຟ? ຫຼັງຈາກນັ້ນ ຊ່ວງລະດູກາເຟດຽວນີ້ ຂີ້ມັນເຮົາບໍ່ໄດ້ເອົາມານຳໃຊ້. ມັນຈະກິນ ແມ່ນ ຊ່ວງລະດູກາເຟເຮົາຈະເກັບເມັດມັນແລ້ວໄປຕາກຢູ່ໃນຮົ່ມໃຫ້ມັນແຫ້ງ ພາຍໃນອາທິດໜຶ່ງ ຫຼັງຈາກເຮົາໄປໝັກຢູ່ໃນໄຮ່ 6 ເດືອນຫາ 3 ປີ ຈຶ່ງເອົາມາຕຳຂົ້ວ. ມັນກໍຕ້ອງມີຂັ້ນຕອນ. ແມ່ນ ມີຂັ້ນຕອນ. ແບບຊິເອົາໄປຊົງກິນເລີຍໄດ້ບໍ່? ບໍ່ໄດ້ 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 ບໍ່ໄດ້ເນາະ ບໍ່ໄດ້ ມັນບໍ່ໃຫ້ກິນເນາະ. ລອງເບິ່ງ ບໍ່ ລອງຊີມເບິ່ງບໍ່? ບໍ່ໄດ້ ຕົວນີ້ບໍ່ໄດ້ ມັນຈະເປັນເມັດຢູ່ໃນພຸ້ນ. ເພິ່ນກໍມີຂັ້ນຕອນ ດຽວນີ້ມີ ໃນການຜະລິດເນາະ ພີ່ນ້ອງເນາະ. ໂດຍ ມື້ນີ້ກໍພາມາເບິ່ງກ່ອນເນາະ ຢູ່ນີ້ເພິ່ນກໍມີທັງໝົດ 85 ໂຕ. ດຽວຈັກໜ້ອຍຊິພາໄປຊິມກາເຟຂີ້ເຫງັນ. ກາເຟໂຕນີ້ແມ່ນເຮົາເຮັດຈັ່ງໃດ? ເຮົາເອົາມາແຕ່ໃສ? ເອົາມາຈາກສວນເຮົາເອງ ເພາະວ່າສວນເຮົາເກັບມາໃຫ້ມັນກິນນີ້ ບໍ່ໃຫ້ມີເຄມີເດ້. ຄັນມີເຄມີບໍ່ກິນ ອາຣາບິກາ. ໂດຍ ອາຣາບິກາ. ແມ່ນ. ອັນນີ້ຈະເປັນໂຮງທີ່ເພິ່ນຕາກໄວ້. ແລ້ວອັນນີ້ແມ່ນຫຍັງລະອ້າຍ? ອັນນີ້ບ່ອນຕາກມັນເດ້ນີ້. ແມ່ນ ບ່ອນຕາກກາເຟ. ເປັນກາເຟທີ່ມີລາຄາສູງຢູ່ໃດ໋ເນາະ ພີ່ນ້ອງເນາະ. ດຽວເຮົາໄປເບິ່ງທາງດ້ານໜ້າຮ້ານກັນເນາະ. ໜ້າຕາຈະປະມານນີ້ເລີຍພີ່ນ້ອງ. ດຽວມາລອງດົມເບິ່ງ. ຕົວໜຶ່ງມັນ 70 ພັນ ເປັນກາເຟທຳມະດາ. ຫອມ. ເຮັດຍາກບໍ່? ດົນບໍ່ ທີ່ວ່າແບບເຮົາເກັບມາແລ້ວເຮົາມາຜະລິດມາເປັນ? ແມ່ນ ແມ່ນ ດົນເລີຍ. ຕ້ອງມີຂັ້ນຕອນ. ແມ່ນ 6 ເດືອນຫາປີໜຶ່ງ 6 ເດືອນຫາປີໜຶ່ງ ແລ້ວມາຕຳ. 6 ເດືອນ. ເຮົາຈະໝັກໄວ້ແບບ ຖ້າມັນແຫ້ງເຮົາຈະໝັກໄວ້ໃນໄຮ່ແບບນັ້ນ ແລ້ວກໍໄປຕຳ ຕຳດ້ວຍມື. ອໍ. ຄັນ 3 ປີຂຶ້ນໄປໂລໜຶ່ງໄດ້ 5 ລ້ານເລີຍ. ນີ້ ຄັນໂຕນີ້ 3 ປີຂຶ້ນໄປໄດ້ໂລໜຶ່ງ 25 ລ້ານ. ໂຕນີ້ 3 ປີຂຶ້ນໄປໂລໜຶ່ງ 25 ລ້ານ. ແມ່ນ. ໂຕນີ້ຈັກປີນີ້ອ້າຍ? ອັນນີ້ຫາກໍໄດ້ 6 ເດືອນ. ລາຄາເທົ່າໃດໂຕນີ້? ໂຕນີ້ 3 ລ້ານ 5 ລ້ານກີບ. 6 ເດືອນຂຶ້ນໄປ 5 ລ້ານກີບ. ຄັນໄດ້ 3 ປີຂຶ້ນໄປແລ້ວ 25 ລ້ານຕໍ່ກິໂລ. ປ້າໂທ້ ເຫັນບໍ່? ປົກກະຕິມາກິນຢູ່ຮ້ານນີ້ຂາຍຈອກເທົ່າໃດ? ແຕ່ລະປີຂາຍຈອກລະແສນ ແຕ່ວ່າມາຄາໂຄວິດອະ ກໍເລີຍຈອກ 40 ພັນ ກໍເລີຍລົງ 40 ພັນເລີຍ ບໍ່ທັນໄດ້ຂຶ້ນ. ນີ້ເນາະ ຈອກໜຶ່ງ 40 ພັນ ເປັນກາເຟທີ່ມີຄຸນນະພາບດີເນາະ ລ້ຽງເອງ ລ້ຽງເອງ ເຮັດເອງ ລ້ຽງເອງ ເຮັດເອງ ຄຸມໄດ້ເລີຍເນາະ. ແມ່ນ. ນີ້ ມາລອງຊິມກັນເດີ ໃຈ. ເຈົ້າຊື່ຫຍັງ? ຊື່ຕຸກ. ເຮັດມາດົນແລ້ວບໍ່ ຮ້ານກາເຟນີ້? ເຮັດແຕ່ປີ 2015. ໂອ້ ຖືວ່າຫຼາຍປີແລ້ວເນາະ. ແມ່ນ. ແລ້ວກາເຟທີ່ລ້ຽງນີ້ ມັນເປັນກາເຟຊະນິດໃດ? ເປັນກາເຟອັນນັ້ນ ອາຣາບິກາ. ກາເຟອາຣາບິກາ. ແມ່ນ. ແລ້ວນຳໃຊ້ກາເຟຈາກປາກຊ່ອງນີ້ບໍ່? ແມ່ນແລ້ວ ສວນຕົວເອງ ສວນອໍແກນິກ. ວ້າວ. ຈະໄດ້ໄປເກືອເຫັນ. ຖ້າສວນສີດຢາໃສ່ປຸ໋ຍມັນກໍບໍ່ກິນ. ກາເຟຢູ່ຮ້ານມີລາຄາໃດແດ່? ນີ້ ອັນກາເຟທຳມະດາ ໂລໜຶ່ງ 500,000 ກີບ ຖ້າຂີ້ເຫງັນແຫຼະແມ່ນໂລໜຶ່ງ 5 ລ້ານ. ອໍ ນີ້ ຖ້າເປັນຂີ້ເຫງັນໂລໜຶ່ງ 5 ລ້ານ ຖ້າເປັນທຳມະດາໂລໜຶ່ງ 500,000. ມັນຕ່າງກັນແນວໃດ? ຕ່າງກັນສະເພາະຄຸນ ເພາະວ່າ ຂະບວນການ ຂະບວນການຂອງມັນ ຕົວທ່ານບັດ ຂະບວນການຜະລິດ ຂະບວນການຜະລິດ ແມ່ນ ເຂົາຈະເກັບແຕ່ໝາກແດງໆໄປເກືອເຫັນ ມັນຈະໝັກໃນກະເພາະຂອງສັດ. ກໍຫຼາຍຂັ້ນຕອນ. ຈັກມື້ກໍຊິມາເປັນກາເຟຂີ້ເຫງັນ? ອັນ ຄືເຮົາກິນກໍວັນຕໍ່ວັນເຮົາກໍໄດ້ຕາກ ຂີດໜຶ່ງເນາະ ໄດ້ປະມານ 12 ຖ້ວຍ 12 ຊັອດແບບນີ້. ມື້ນີ້ກະບໍ່ມີຫຍັງຫຼາຍດອກ ກະພາໄປເລາະທັງດອນໂຂງ ທັງປາກຊ່ອງ ມາປາກຊ່ອງເນາະ ແລ້ວຍັງຊິໄປຫ້ວຍກອງອີກເນາະ. ດຽວເຮົາກະຊິໄດ້ຈົບທີ່ປາກຊ່ອງນີ້ກ່ອນເນາະ. ຕອນນີ້ເຮົາຢູ່ທີ່ຫຼັກ 45 ປາກຊ່ອງເນາະ ເປັນກາເຟຂີ້ເຫງັນ. ສຳລັບໃຜທີ່ແບບຢາກລອງກິນ ຢາກລອງຊື້ເນາະ ກໍສາມາດຕິດຕໍ່ໄດ້ທາງຊ່ອງທາງເບີໂທເນາະ ນ້ອງຊິອ່ານໃຫ້ເລີຍ 56983253 ກັບ 59969636 ເນາະພີ່ນ້ອງເນາະ ຕາມໜ້າຊອງນີ້ເລີຍເນາະ ຕິດຕໍ່ໄດ້. ຜະລິດຕະພັນລາວກາເຟ ຖືວ່າມີຊື່ສຽງທາງປາກເຊປາກຊ່ອງນີ້ ກໍຖືວ່າເດີເບສເລີຍເນາະ. ນີ້ກໍດີໃຈຫຼາຍໄດ້ມາຊິມກາເຟຂີ້ເຫງັນ. ອັນນັ້ນມັນກິນເມນູໃດຄືກັນນີ້ລະ? ຫອມລະມຸນນຸ້ມຄໍ. ຂອບໃຈເດີ ບາຍບາຍ.